ວັນທີ 11 ມີນາ 2025 ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ວິກາຊຽວ ຫົວໜ້າຫ້ອງການກຸ່ມທີ່ ສປປ ລາວ ສັງກັດປະຈຳ ADB ພ້ອມດ້ວຍຄະນະ ໃນໂອກາດທີ່ສະພາບໍລິຫານໄດ້ມາຢ້ຽມຢາມ ສປປ ລາວ. ໂອກາດດັ່ງກ່າວ ທ່ານ ສັນຕິພາບ ພົມວິຫານ ໄດ້ສະແດງຄວາມຂອບໃຈສະພາບໍລິຫານທີ່ໄດ້ຊຸກຍູ້ໃຫ້ ADB ກັບຄືນສູ່ການສະໜອງທຶນ ທັງເງິນກູ້ ແລະ ເງິນຊ່ວຍເຫຼືອລ້າ ແລະ ການຊ່ວຍເຫຼືອດ້ານວິຊາການໃຫ້ ສປປ ລາວ. ປັດຈຸບັນ ສປປ ລາວ ກຳລັງຈັດຕັ້ງປະຕິບັດຍຸດທະສາດການຮ່ວມມືກັບ ADB ໄລຍະປີ 2024 ຫາ 2028 ເຊິ່ງ ADB ໄດ້ໃຫ້ການຊ່ວຍເຫຼືອໃນຫຼາຍຮູບແບບ ເພື່ອຊ່ວຍຫຼຸດຜ່ອນພາລະໜີ້ສິນໃນການຈັດຕັ້ງປະຕິບັດໂຄງການຕ່າງໆ. ກະຊວງການເງິນໄດ້ຮັບເງິນກູ້ຢືມຈາກ ADB ຈຳນວນ 25 ລ້ານໂດລາສະຫະລັດ ແລະ ເງິນຊ່ວຍເຫຼືອລ້າຈຳນວນ 2 ລ້ານໂດລາສະຫະລັດ ສຳລັບການຈັດຕັ້ງປະຕິບັດໂຄງການເພີ່ມລາຍຮັບພາຍໃນປະເທດແບບທັນສະໄໝ, ເຊິ່ງກົມສ່ວຍສາອາກອນສົມທົບກັບ ADB ເພື່ອເລີ່ມຈັດຕັ້ງປະຕິບັດໂຄງການ. ຈຸດປະສົງຂອງໂຄງການແມ່ນເພື່ອສືບຕໍ່ຍົກລະດັບຄວາມອາດສາມາດຂອງລະບົບແທັກລິສ ໃນການເພີ່ມທະວີການເກັບລາຍຮັບພາຍໃນ ເພື່ອສ້າງແຫຼ່ງລາຍຮັບ, ຫຼຸດຜ່ອນໜີ້ສິນສາທາລະນະ ແລະ ຊຸກຍູ້ການສະໜອງການບໍລິການໃນການມອບພັນທະໃຫ້ຍືນຍົງ, ໂດຍໄດ້ປະຕິບັດສີ່ໜ້າວຽກຄື ການປັບປຸງຫັນເປັນທັນສະໄໝການບໍລິການເສຍອາກອນ, ການພັດທະນາລະບົບໃບເກັບເງິນແບບອີເລັກໂຕຣນິກ, ການຍົກລະດັບຄວາມສາມາດໃນການວິເຄາະວິໄຈຂໍ້ມູນ ແລະ ການປັບປຸງຫ້ອງຝຶກອົບຮົມສຳລັບພະນັກງານສ່ວຍສາອາກອນ. ພ້ອມນັ້ນ, ທ່ານລັດຖະມົນຕີຍັງໄດ້ຕີລາຄາການຮ່ວມມືກັບ ADB ນັບແຕ່ປີ 2023 ເປັນຕົ້ນມາ, ທັງລາຍງານໃຫ້ເຫັນໄດ້ສະພາບເສດຖະກິດຂອງ ສປປ ລາວ ໃນປີ 2024 ຂະຫຍາຍຕົວໃນລະດັບ 4.6 ເປີເຊັນ, ເຊິ່ງກໍສອດຄ່ອງກັບການຕີລາຄາຂອງອົງການຈັດຕັ້ງສາກົນ ຄືປະມານ 4 ເປີເຊັນ, ທັງໃຫ້ເຫັນໄດ້ການຈັດເກັບລາຍຮັບ, ການຄຸ້ມຄອງລາຍຈ່າຍ, ການຂາດດຸນງົບປະມານ, ລວມທັງການແກ້ໄຂບັນຫາອັດຕາເງິນເຟີ້, ອັດຕາແລກປ່ຽນພາຍໃນປະເທດ ແລະ ດ້ານການຊຳລະໜີ້ສິນພາຍໃນ ແລະ ຕ່າງປະເທດ. ການມາຢ້ຽມຢາມ ສປປ ລາວ ໃນຄັ້ງນີ້ ຈະຊ່ວຍໃຫ້ຄະນະສະພາບໍລິຫານໄດ້ຮັບຮູ້ສະພາບການພັດທະນາປະເທດຕົວຈິງ ຫຼັງຈາກການແຜ່ລະບາດຂອງພະຍາດໂຄວິດ-19 ເຊິ່ງມີຄວາມຄືບໜ້າ ແລະ ສິ່ງທ້າທາຍຫຼາຍຢ່າງ, ລວມທັງຄວາມພະຍາຍາມຂອງລັດຖະບານໃນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ ແລະ ການເງິນ, ເປັນໂອກາດທີ່ ສປປ ລາວ ຈະໄດ້ແລກປ່ຽນ ແລະ ຂໍການຊ່ວຍເຫຼືອເພີ່ມເຂົ້າໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ເປົ້າໝາຍການພັດທະນາແບບຍືນຍົງປີ 2030. ຈາກນັ້ນ, ທ່ານ ວິກາຊຽວ ຫົວໜ້າຫ້ອງການກຸ່ມ ພ້ອມດ້ວຍຄະນະ ຍັງໄດ້ມີຄຳເຫັນແລກປ່ຽນ ແລະ ສອບຖາມບັນຫາທີ່ມີຄວາມສົນໃຈ ເພື່ອເປັນຂໍ້ມູນ ແລະ ເປັນທິດທາງໃນການປະຕິບັດວຽກງານ ກໍຄືແຜນການຮ່ວມມືລະຫວ່າງ ສປປ ລາວ ແລະ ADB ໃນຕໍ່ໜ້ານຳອີກດ້ວຍ.